ບໍລິເວນ. ແມ່ນ ອີຫຍັງ? ໂອ້ ອັນນີ້ປ່າ ປ່າ ອັນນີ້ປ່າ ຜູ້ພຸດ ພຸດ ອັນນີ້ປ່າ. ໂທລະສັບຕົກນ້ຳ. ອັນນີ້ຜູ້ສາວນີ້ ນີ້ຜູ້ສາວຊຸດຂາວນີ້ ປິດໜ້າມານີ້ເບິ່ງຫາ ຜູ້ສາວ. ເອົາມາຖ່າຍຮູບນີ້ ມາຖ່າຍຮູບກ່ອນນີ້. ເຫັນແຕ່ເຂົາຈັບຫອຍເນາະ ອັນນີ້ຢູ່ຂົວ. ໂອ້ ຄັນຄືຢູ່ໝ່ອງນັ້ນຊິເອົາບໍ່ໄດ້. ຮ້ານອາຫານ. ໂອ້ ອັນນີ້ຄືວ່າ ອັນນີ້ປ່າ ເຂົາເຮັດຈັ່ງໃດນີ້? ເຮັດແພ ປ່າ ພຸ້ນເດ້ປ່າ ໄປພຸ້ນປ່າ. ບໍ່ແມ່ນ ບໍ່ແມ່ນຂົວນີ້ດອກ ຫຼືວ່າຂົວນີ້ບໍ່? ໂອ້ ຂົວນີ້ມັນບໍ່ຖືກດອກ ບໍ່ແມ່ນຂົວ ຂົວໃຫຍ່. ບໍ່ ຕູບ ມີຕູບອີກ. ຖ້ຳ ອີຫຍັງວ່າ ເຂົາເອີ້ນຖ້ຳນາງຟ້າ ຖ້ຳນອນ ຖ້ຳນາງຟ້າ ຖ້ຳນອນ. ໝ່ອງນັ່ງກິນ ວິວ ມີແຕ່ວິວງາມໆເນາະ ວິວທຳມະຊາດ ໂຄດງາມເລີຍ. ເມນູອາຫານ ມີສິດເດີ. ນີ້ມາຮອດແລ້ວ ໂຕນີ້ເຂົ້າລອດຖ້ຳ. ນີ້ພາຍເຮືອ ອັນນີ້ຊິເປັນໝ່ອງພາຍເຮືອເຂົ້າໄປຖ້ຳນອນເນາະ ຖ້ຳນອນ ຖ້ຳ ລອດຖ້ຳເຂົ້າໄປ ມັນຊິມີຄົນພາເຂົ້າໄປ ຊິມີເຮືອເຂົ້າ ເຮືອພາຍເຂົ້າໄປຢູ່ໃນຖ້ຳເນາະ. ເສຍຄ່າເຂົ້າເທົ່າໃດເດ ບໍ່ຮູ້ວ່າເທົ່າໃດ. ອັນນີ້ເປັນຖ້ຳນອນເນາະ ຮອດຖ້ຳນອນ. ຖ້ຳນອນມັນຊິເປັນ ເຂົາຊິຂີ່ເຮືອເຂົ້າໄປໃນ ຂີ່ເຮືອ ແລ້ວກໍພາຍເຂົ້າໄປໃນຕາມເຊືອກ ແລ້ວກໍອອກມາລອດຖ້ຳເຂົ້າໄປ ບໍ່ຮູ້. ທາງເຂົ້າຖ້ຳ ທາງຈະຂຶ້ນລົງ ຕ້ອງເຂົ້າໄປ 120 ແມັດ ຍ່າງຊົມໃນຖ້ຳອີກ 30 ແມັດ ພວກມີໄຟສາຍພ້ອມ ແລະຕາມນີ້ໂລດ ຖ້ຳນອນ. ອັນນີ້ຊິເປັນທາງຍ່າງໄປ ເປັນທາງຍ່າງ ຍ່າງເຂົ້າໄປ ທາງຂຶ້ນໄປຖ້ຳ. ອັນນີ້ກໍຊິເປັນສານປູ່ເນາະ ເປັນສານປູ່.